າຟັງສາລະຄະດີວິທະຍຸທີ່ມີຫົວຂໍ້ ຄວາມສະອາດສະທ້ອນໃຫ້ເຫັນພາຍໃນຫຼາຍດ້ານ. ທ່ານຜູ້ຟັງທີ່ເຄົາລົບ, ຄືດັ່ງຮູ້ເຫັນກັນມາຫຼາຍແລ້ວ ເຖິງຄວາມພະຍາຍາມໃນການສ້າງນິໄສໃຈຄໍໃຫ້ຄົນເຮົາຮູ້ຮັກຄວາມສະອາດຕາມສະຖານທີ່ສາທາລະນະ ເຊັ່ນວ່າສະຖານທີ່ລັດຖະການ, ວັດວາສາສະໜາ, ໂຮງຮຽນ, ໂຮງໝໍ, ແຫຼ່ງທ່ອງທ່ຽວ, ຖະໜົນຫົນທາງ, ຕະຫຼອດເຖິງເຮືອນຊານບ້ານຊ່ອງທີ່ພັກພາອາໄສໃຫ້ມີຄວາມສະອາດສວຍງາມ, ເປັນບ່ອນໜ້າຢູ່ອາໄສ, ມີສິ່ງແວດລ້ອມອ້ອມຂ້າງທີ່ເຮັດໃຫ້ສຸຂະພາບທາງດ້ານຮ່າງກາຍ ແລະ ຈິດໃຈດີຂຶ້ນ, ເຊິ່ງເປັນສ່ວນປະກອບສຳຄັນໃນການເຮັດໃຫ້ວຽກງານຂອງຄົນເຮົາປະສົບຜົນສຳເລັດໃນແຕ່ລະບາດກ້າວ. ກິດຈະກຳປູກຈິດສຳນຶກອອກແຮງງານວັນເສົາແດງ ຕະຫຼອດເຖິງຄຳຂວັນຄະຕິເຕືອນໃຈສຸພາສິດຕ່າງໆ ໄດ້ຖືກຕິດໄວ້ໃນສະຖານທີ່ສາທາລະນະ ເພື່ອກະຕຸ້ນເຕືອນໃຫ້ຜູ້ຄົນໄດ້ມີຄວາມລະມັດລະວັງ, ຮັກສາຄວາມສະອາດຊ່ວຍກັນ, ໂດຍສະເພາະຢ່າງຍິ່ງ ບໍ່ໃຫ້ຖິ້ມສິ່ງເສດເຫຼືອທີ່ຕົນເອງຜະລິດຂຶ້ນຊະຊາຍ, ກໍຄືບໍລິຫານຕົນເອງບໍ່ໃຫ້ມີຂີ້ເຫຍື້ອ ຫຼື ຖິ້ມຂີ້ເຫຍື້ອໃສ່ບ່ອນທີ່ເພິ່ນກຳນົດໃຫ້ຖິ້ມ. ບໍ່ດັ່ງນັ້ນ, ບ້ານເມືອງກໍຈະເປິເປື້ອນ ເຕັມໄປດ້ວຍຂີ້ເຫຍື້ອ ອັນເປັນບ່ອນຢູ່ຂອງເຊື້ອພະຍາດຕ່າງໆ, ເຊິ່ງຈະນຳມາຕິດຕໍ່ໃສ່ຄົນເຮົາໃນຂັ້ນຕໍ່ໄປ. ຄວາມສະອາດບໍ່ພຽງແຕ່ເຮັດໃຫ້ຄົນມີສຸຂະພາບສົມບູນ, ພົ້ນຈາກການຕິດເຊື້ອພະຍາດຮ້າຍແຮງເທົ່ານັ້ນ, ແຕ່ມັນຍັງສະທ້ອນໃຫ້ເຫັນຈິດໃຈແຫ່ງການດຳລົງຊີວິດທີ່ສີວິໄລ, ເປັນຄົນໃນຊຸມຊົນທີ່ສີວິໄລ, ເປັນຄອບຄົວວັດທະນະທຳໃໝ່, ໄດ້ຮັບການອົບຮົມບົ່ມເພາະ ຫຼື ໄດ້ຮັບການຮຽນຮູ້ສຶກສາມາເປັນຢ່າງດີ. ຄວາມສະອາດຍັງເປັນໄມ້ຫຼາສຳຄັນວັດແທກ, ເຮັດໃຫ້ຮູ້ເຖິງນິໄສໃຈຄໍຄົນໃນສັງຄົມ, ດັ່ງທີ່ປະເທດຈະເລີນທີ່ມີຄວາມສະອາດນັ້ນ, ແນ່ນອນທີ່ສຸດມັກຈະມີຄວາມສະຫງົບສີວິໄລ, ມີຄວາມເປັນລະບຽບຮຽບຮ້ອຍ, ປາສະຈາກປາກົດການຫຍໍ້ທໍ້ຕ່າງໆ ທີ່ເຮັດໃຫ້ສັງຄົມມີຄວາມສັບສົນວຸ່ນວາຍ. ໃນດ້ານການຈັດຕັ້ງພື້ນຖານສັງຄົມຂອງພວກເຮົາມີຄວາມສະຫງົບໝັ້ນທ່ຽງພໍສົມຄວນ, ບ້ານເມືອງເປັນລະບຽບ, ຜູ້ຄົນມີແບບແຜນດຳລົງຊີວິດດີຂຶ້ນ, ແຕ່ກໍຍັງມີຜູ້ຄົນຈຳນວນບໍ່ໜ້ອຍຍັງບໍ່ຄ່ອຍສົນໃຈໃນການຮັກສາຄວາມສະອາດ, ຍັງຂາດຄວາມເອົາໃຈໃສ່ໂດຍຖິ້ມຂີ້ເຫຍື້ອຊະຊາຍພໍມຸມມື ນັບແຕ່ຢູ່ບ້ານເຮືອນ ຫຼື ເອົາໄປຖິ້ມໃສ່ສະຖານທີ່ສາທາລະນະ, ບ່ອນວິດຕາເຈົ້າໜ້າທີ່ບ້ານເມືອງ. ບາງຄົນພໍຂຶ້ນລົດກໍໂຍນຂີ້ເຫຍື້ອ, ຂວດນ້ຳ, ຫໍ່ເຂົ້າໜົມ, ຖົງອາຫານ, ສິ່ງເສດເຫຼືອລົງມາໂລດ. ນອກຈາກນີ້ກໍຍັງຖົ່ມນ້ຳລາຍຄາຍຂີ້ມູກ. ການກະທຳແບບນີ້ແມ່ນບໍ່ມີຄວາມເໝາະສົມເລີຍ. ແຕ່ຕົວຈິງແລ້ວເພິ່ນກໍອາດແມ່ນຜູ້ໜຶ່ງທີ່ຢາກໃຫ້ບ້ານເມືອງສະອາດ, ຢາກໃຫ້ງາມ, ເຊັ່ນດຽວກັນກັບຜູ້ມີເງື່ອນໄຂໄດ້ໄປທ່ຽວຕ່າງປະເທດ, ກໍຍ້ອງຍໍປະເທດທີ່ໄປຢ້ຽມຢາມວ່າງາມສະອາດ, ໜ້າຢູ່, ໜ້າທ່ຽວ, ແຕ່ກໍບໍ່ທັນຄິດວ່າສິ່ງທີ່ພວກເຂົາໄດ້ມານັ້ນ ບໍ່ແມ່ນສະຫວັນຊັ້ນຟ້າປະທານມາ, ແຕ່ວ່າມາຈາກມືພ້ອມກັນເຮັດ, ໃຈພ້ອມກັນປະຕິບັດ, ແມ່ນສະຕິເປັນເຈົ້າທີ່ແທ້ຈິງ. ພ້ອມດຽວກັນນີ້ກໍມີລະບຽບຫຼັກປັບໃໝ, ເຊັ່ນວ່າປະເທດສິງກະໂປໃກ້ບ້ານເຮົາ, ໃຜໄດ້ໄປກໍຍ້ອງວ່າສະອາດ, ມີລະບຽບ, ເຊິ່ງພວກເຮົາ ເພິ່ນກໍເລີ່ມແຕ່ບຸກຄົນເປັນເຈົ້າການ, ບໍ່ແມ່ນຄືຊຸມເຮົາຕ້ອງລໍຖ້າຜູ້ອື່ນເຮັດກ່ອນ, ຝ່າຍຕົນຈຶ່ງເຮັດນຳຫຼັງ ຫຼື ອາດເຮັດເປື້ອນອີກຊ້ຳ. ຍ້ອນແນວນັ້ນ ມັນຈຶ່ງສະທ້ອນໃຫ້ເຫັນວ່າ ຍັງມີຄົນສ້າງປາກົດການຫຍໍ້ທໍ້ລໍຢູ່ຈຳນວນໜຶ່ງ. ສົມຄວນບໍ່ທີ່ໝູ່ເຮົາເຈົ້າຂ້ອຍຕ້ອງເປັນເຈົ້າການນຳກັນຈຳກັດ ຫຼື ເປີດເຜີຍພວກສ້າງຄວາມຫຍໍ້ທໍ້ເຫຼົ່ານັ້ນ ເພື່ອຄວາມເປັນລະບຽບຮຽບຮ້ອຍ, ຄວາມຈົບງາມຂອງບ້ານເມືອງ. ປາດຕິໂທ ຄືມາຮົກຄັກແທ້ລະບາດນີ້? ແມ່ນຫຍັງລະແມ່ມັນເອີຍ? ກະເດັກນ້ອຍເຮົານີ້ລະ ດື່ມນ້ຳອັດລົມແລ້ວຖິ້ມກະຕຸກຢາງຊະເຕັມໜ້າບ້ານນີ້ນະ. ໂອ້ຍ ຈັ່ງແມ່ນເນາະລູກເອີຍ, ພາກັນດື່ມແລ້ວກະບໍ່ເກັບມ້ຽນໃຫ້ແດ່. ຂ້ອຍຊິໄປມ້ຽນດອກແມ່ມັນ, ເຈົ້າມາແຕ່ງກິນຊະ. ເອີໆ ເອົ້າ ກະດີຄືກັນ. ແມ່ມັນເອີຍ, ເອົາກະໄຟມາໃຫ້ແດ່. ເອົາໄປເຮັດຫຍັງລະ? ຊິຈູດກະຕຸກຢາງຖິ້ມນີ້ແຫຼະ. ຢ່າໄດ໋, ບໍ່ໄດ້ໄດ໋ ພໍ່ມັນ. ການຈູດຢາງທຸກຊະນິດນີ້ມັນເປັນພິດຕໍ່ສິ່ງແວດລ້ອມ ແລະ ທຳລາຍສຸຂະພາບຂອງເຮົາອີກນຳໄດ໋. ແມ່ນຊະບໍ? ຄັນຊັ້ນເຈົ້າຊິເອົາໄວ້ເຮັດຫຍັງນີ້? ຂ້ອຍຊິເກັບທ່ອນໄວ້ຂາຍ ໃຫ້ເພິ່ນເອົາໄປຣີໄຊເຄິນມາໃຊ້ໃໝ່ຊັ້ນຕົວະ. ເອີໆ ຕາມໃຈເຈົ້າຊັ້ນນະ. ເມຍຂ້ອຍນີ້ຈັ່ງແມ່ນດີເນາະ, ຕຸກຢາງກໍບໍ່ຍອມໃຫ້ຈູດຖິ້ມ ເກັບໄວ້ຂາຍເອົາເງິນ. ບໍ່ຈູດຢາງທຸກຊະນິດ ບໍ່ທຳລາຍລູກຂອງທ່ານ. ການຖິ້ມຂີ້ເຫຍື້ອ ແລະ ເສດປູນຊີມັງຕາມຖະໜົນຫົນທາງ ນອກຈາກຈະເປັນພິດໄພຕໍ່ສິ່ງແວດລ້ອມແລ້ວ, ຍັງທຳລາຍພາບພົດ ແລະ ພູມວິວທັດອັນສວຍງາມຂອງປະເທດຊາດບ້ານເມືອງນຳອີກ. ປັດຈຸບັນນີ້ ຍັງປາກົດມີຜູ້ປະກອບການ ແລະ ພໍ່ແມ່ປະຊາຊົນຈຳນວນໜຶ່ງທີ່ຂາດຄວາມຮັບຜິດຊອບ, ບໍ່ເປັນຄວາມເຈົ້າການໃນການປົກປັກຮັກສາສິ່ງແວດລ້ອມບ້ານເມືອງໃຫ້ສວຍງາມ, ໂດຍບໍ່ຢຳເກງຕໍ່ລະບຽບກົດໝາຍບ້ານເມືອງ, ບໍ່ມີຄວາມລະອາຍຕໍ່ການກະທຳ, ທັງຂາດວັດທະນະທຳ, ຂາດລັກສະນະຄວາມເປັນລາວ, ພາກັນເອົາຂີ້ເຫຍື້ອ ແລະ ເສດປູນຊີມັງຕ່າງໆ ໄປເທຕາມແຄມທາງ 450 ປີ ແລະ ເສັ້ນທາງອື່ນໆ. ການຖິ້ມຂີ້ເຫຍື້ອເປັນການທຳລາຍສິ່ງແວດລ້ອມຕາມຖະໜົນຫົນທາງ, ກໍ່ໃຫ້ເກີດຄວາມຮົກເຮື້ອເນົ່າເໝັນໃຫ້ແກ່ຜູ້ຄົນທີ່ດຳລົງຊີວິດຢູ່ໃກ້ ແລະ ຜູ້ທີ່ສັນຈອນໄປມາຕາມຖະໜົນຫົນທາງ. ຮ້າຍແຮງໄປກວ່ານັ້ນ, ເປັນການສ້າງພາບພົດອັນບໍ່ດີໃຫ້ແກ່ປະເທດຊາດ, ເຮັດໃຫ້ແຂກຕ່າງດ້າວທ້າວຕ່າງເມືອງທີ່ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວທີ່ສະຫງົບສະອາດ ຕ້ອງນຳໄປວິພາກວິຈານຢ່າງກວ້າງຂວາງ. ຄວາມຈິງແລ້ວ, ນະຄອນຫຼວງວຽງຈັນ ເຊິ່ງເປັນນະຄອນຫຼວງຂອງປະເທດ, ເປັນສູນກາງທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ ແລະ ມາດຖານການສ້າງປະເທດໃຫ້ຫຼຸດພົ້ນອອກຈາກຄວາມທຸກຍາກ, ກ້າວເຂົ້າສູ່ຄວາມສີວິໄລໃນອະນາຄົດນັ້ນ, ພັກ ແລະ ລັດຖະບານ ກໍຄືອຳນາດການປົກຄອງນະຄອນຫຼວງວຽງຈັນ ໄດ້ວາງຄາດໝາຍຫົກ ສ ເປັນຕົ້ນ ສ ສະອາດສວຍງາມ ເປັນມາດຖານວັດລະດັບການພັດທະນາ ແລະ ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ. ຢ່າງໃດກໍຕາມ, ຜູ້ຄົນທີ່ເອົາຂີ້ເຫຍື້ອໄປຖິ້ມໃສ່ຕາມແຄມທາງນັ້ນ ຈົ່ງສຳນຶກຄືນວ່າ ຖະໜົນຫົນທາງແມ່ນຊັບສົມບັດຂອງປະເທດຊາດ, ເຊິ່ງທຸກຄົນມີສິດຊົມໃຊ້ ແລະ ມີໜ້າທີ່ປົກປັກຮັກສາ ໃຫ້ສາມາດຊົມໃຊ້ໄດ້ຍາວນານ, ກຸ້ມຄ່າກັບພັກລັດໄດ້ທຸ່ມເທທຶນຮອນອັນມະຫາສານ ມາສ້າງເສັ້ນທາງໃຫ້ປະຊາຊົນໄດ້ຊົມໃຊ້ຢ່າງສະດວກສະບາຍ. ສະນັ້ນກໍຂໍໃຫ້ຢຸດເຊົາການກະທຳດັ່ງກ່າວໂດຍໄວ, ເພາະວ່າຖ້າທ່ານຍັງມີພຶດຕິກຳດັ່ງກ່າວນັ້ນ, ຖືວ່າທ່ານແມ່ນຜູ້ໜຶ່ງທຳລາຍຄວາມສະອາດງາມຕາຂອງບ້ານເມືອງໂດຍເຈດຕະນາ. ອີກຢ່າງໜຶ່ງກ່ຽວກັບການຖິ້ມຂີ້ເຫຍື້ອນັ້ນ, ທາງອົງການບໍລິຫານ ແລະ ພັດທະນາຕົວເມືອງ ເປັນຜູ້ຮັບຜິດຊອບການເກັບມ້ຽນຂີ້ເຫຍື້ອໃຫ້ພວກທ່ານ. ສຳລັບຂອບເຂດເທດສະບານເມືອງ, ບ່ອນທີ່ອົງການບໍລິຫານ ແລະ ພັດທະນາຕົວເມືອງໄປບໍ່ທົ່ວເຖິງ, ທາງອຳນາດການປົກຄອງບ້ານກໍໄດ້ຈັດສັນບ່ອນຖິ້ມຂີ້ເຫຍື້ອຢ່າງຄັກແນ່, ໂດຍທີ່ບ່ອນຖິ້ມຂີ້ເຫຍື້ອນັ້ນຕ້ອງຮັບປະກັນບໍ່ໃຫ້ມີຜົນກະທົບຕໍ່ສະພາບແວດລ້ອມ. ການຖິ້ມເສດປູນຊີມັງຈາກລົດໂມ້ປູນກໍເຊັ່ນດຽວກັນ. ເຈົ້າຂອງຜູ້ປະກອບການກໍຄວນແນະນຳຕັກເຕືອນໃຫ້ພະນັກງານຂັບລົດຂອງຕົນ ນຳເອົາເສດປູນທີ່ເຫຼືອໃຊ້ໄປຖິ້ມໃສ່ບ່ອນໃດບ່ອນໜຶ່ງທີ່ກຳນົດໄວ້, ໝາຍວ່າຜູ້ດຳເນີນທຸລະກິດກ່ຽວກັບຄອນກຣີດ ຄວນມີບ່ອນຖິ້ມເສດປູນຢ່າງຄັກແນ່, ບໍ່ຄວນໄປຖິ້ມເສດປູນໃສ່ຕາມແຄມຖະໜົນຫົນທາງແບບຊະຊາຍດັ່ງທີ່ເປັນມາຄືຊຸມື້ນີ້. ຂະນະດຽວກັນ, ເຈົ້າໜ້າທີ່ກ່ຽວຂ້ອງຕ້ອງມີລະບຽບການຢ່າງເຄັ່ງຄັດ ແລະ ວາງມາດຕະການທີ່ສົມບູນຕໍ່ຜູ້ກະທຳຜິດ, ຜູ້ທີ່ໄປຖິ້ມເສດຊີມັງ ຫຼືວ່າຂີ້ເຫຍື້ອໃສ່ຕາມຖະໜົນຫົນທາງ ຕ້ອງຖືກກ່າວເຕືອນ ຫຼື ປັບໃໝ. ປາຕິໂທ ແລ້ວບຸນ ຂີ້ເຫຍື້ອຈຶ່ງແມ່ນຫຼາຍເນາະ ແລ້ວເຮົາຈະແກ້ໄຂບັນຫານີ້ແນວໃດນີ້? ໂອ້ຍ ບໍ່ຕ້ອງຄິດຍາກນຳເພິ່ນ ອພບ ເພິ່ນຫາກມາມ້ຽນໃຫ້ເຮົາດອກ. ເຮົາຕ້ອງຊ່ວຍເພິ່ນອີກແຮງໜຶ່ງໃດ໋ ເພາະວ່າຂີ້ເຫຍື້ອນັບມື້ນັບຫຼາຍຂຶ້ນ. ແລ້ວເຮົາຈະເຮັດແນວໃດ? ຂ້ອຍນີ້ຄິດບໍ່ອອກໃດ໋. ເຮົາກໍບໍ່ຈຳເປັນຕ້ອງເອົາຖົງຢາງໃສ່ເຄື່ອງໃຫ້ລູກຄ້າທຸກຄັ້ງດອກ ແລະ ຖ້າຖັງຂີ້ເຫຍື້ອມັນເຕັມ ເຮົາກໍຕ້ອງເອົາໄປຖິ້ມ. ສ່ວນວ່າກະຕຸກຢາງເກົ່າກໍສາມາດນຳໄປຜະລິດ ເພື່ອໝູນໃຊ້ຄືນໃໝ່ໄດ້ ແລະ ເຮົາກໍຕ້ອງບອກລູກຄ້າໃຫ້ຮູ້ກ່ຽວກັບໂຄງການວຽງຈັນສີຂຽວ Green ວຽງຈັນ. ເຈົ້າຄິດວ່າມັນຈະໄດ້ຜົນບໍ? ມັນອາດຈະໄດ້ຜົນກັບບາງຮ້ານ, ຫວັງວ່າປີໜ້າກໍອາດຈະເພີ່ມຂຶ້ນຕື່ມ. ໂອ້ຍ ໄປກ່ອນເດີ, ລູກຂ້ອຍຖ້າຢູ່. ເອີ ແລ້ວຈຶ່ງພົບກັນເນາະ. ບໍ່ຈູດຢາງທຸກຊະນິດ, ບໍ່ທຳລາຍລູກຂອງທ່ານ. ສະເພາະຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຖືວ່າພວກເຮົາເປັນຫ້ອງການທີ່ວ່າມີໜ້າທີ່ຮັບຜິດຊອບກ່ຽວກັບເລື່ອງຄວາມສະອາດ, ຄວາມຈົບງາມ ແລະ ກະຄວາມເປັນລະບຽບຮຽບຮ້ອຍຢູ່ໃນຕົວເມືອງນະຄອນຫຼວງວຽງຈັນ ໂດຍປະຕິບັດຕາມມະຕິຕົກລົງຂອງອົງການປົກຄອງນະຄອນຫຼວງວຽງຈັນ ສະບັບເລກທີ 03 ລົງວັນທີ 25 ກັນຍາ 2015 ເນາະ ທີ່ວ່າກ່ຽວກັບການຈັດຕັ້ງປະຕິບັດໂຄງການວຽງຈັນສະອາດຫັ້ນ ແລະ ອັນທີສອງມາ ກໍເພື່ອເປັນການຈັດຕັ້ງປະຕິບັດແຈ້ງການຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 0939 ຫັ້ນເນາະ ລົງວັນທີ 27 ເດືອນ 11 2017 ຫັ້ນ ວ່າດ້ວຍການເປີດຂະບວນການແຂ່ງຂັນຮັກຊາດ ແລະ ພັດທະນາຕິດພັນກັບການຮັກນະຄອນຫຼວງວຽງຈັນ. ຢູ່ໃນນີ້ເນາະ ຢູ່ໃນຂໍ້ຕົກລົງດັ່ງກ່າວນີ້ ກໍໄດ້ມີບັນດາຂໍ້ແຂ່ງຂັນເນາະ ທີ່ວ່າທາງນະຄອນຫຼວງວຽງຈັນ ກໍຄືສະມາຊິກອົງການປົກຄອງທັງໝົດ ທີ່ຈະຕ້ອງໄດ້ຮ່ວມກັນຈັດຕັ້ງປະຕິບັດ ໂດຍສະເພາະແມ່ນຂໍ້ແຂ່ງຂັນສາມຫຼຸດ, ສາມເພີ່ມ ແລະ ສາມຂະບວນການ. ສະນັ້ນ ນອນຢູ່ໃນສາມຂະບວນການນີ້ ຫ້ອງການ ຄບຕ ພວກເຮົາແມ່ນມີໜ້າທີ່ຮັບຜິດຊອບຢູ່ໃນໜຶ່ງຂະບວນການ ໂດຍສະເພາະຂະບວນການອະນາໄມ ແລະ ປະດັບປະດາຕົວເມືອງ. ສະນັ້ນ ວຽກງານຄວາມສະອາດ, ຄວາມຈົບຄວາມງາມເນາະ ຖືວ່າແມ່ນນອນຢູ່ໃນຄວາມຮັບຜິດຊອບຂອງພວກເຮົາ ແລະ ໃນນີ້ ຢູ່ໃນຄະນະຮັບຜິດຊອບຢູ່ໃນຂະບວນການດັ່ງກ່າວນີ້ ກໍຈະມີທັງຫ້ອງການ ຄບຕ ພວກເຮົາ, ມີທັງອົງການຈັດຕັ້ງມະຫາຊົນຂອງສະຫະພັນແມ່ຍິງ, ຊາວໜຸ່ມ, ກຳມະບານ ແລະ ກະແມ່ຍິງເນາະ ແລະ ທັງມີອົງການພາຄີ, ໂດຍສະເພາະແມ່ນແນວລາວສ້າງຊາດ ປະກອບຢູ່ໃນຄະນະຂອງພວກເຮົາ, ເຊິ່ງວ່າພວກເຮົາກໍໄດ້ກຳນົດແຜນກັນລະອຽດວ່າ ເຮົາແບ່ງອອກເປັນສອງວຽກເນາະ. ວຽກທີໜຶ່ງແມ່ນວຽກອະນາໄມ. ວຽກອະນາໄມນີ້ພວກເຮົາກໍກຳນົດແຜນກັນລະອຽດ, ໂດຍສະເພາະແມ່ນຢູ່ໃນເກົ້າຕົວເມືອງນີ້ເນາະ ພວກເຮົາໄດ້ວາງແຜນວ່າຕ້ອງໄດ້ລະດົມກັນສ້າງຂະບວນການອອກແຮງງານໃນທຸກໆວັນເສົາ, ຈັດແບ່ງກັນໄປຢູ່ໃນແຕ່ລະເມືອງ ໂດຍແບ່ງໃຫ້ແຕ່ລະອົງການຮັບຜິດຊອບ ແລ້ວກະລວມມີທັງພໍ່ແມ່ປະຊາຊົນ ແລະ ທັງອຳນາດການປົກຄອງທັງເມືອງທັງບ້ານເນາະ ຈັດເປັນຂະບວນເພື່ອອອກແຮງງານ ລວມເປັນວັນເສົາແດງ ເພື່ອເຮັດໃຫ້ທັງບ້ານທັງເມືອງນີ້ມີຄວາມສະອາດສວຍງາມ. ບໍ່ສະເພາະແຕ່ອະນາໄມນຳຖະໜົນຫົນທາງ, ພວກເຮົາຍັງຈະເຮັດອະນາໄມນຳຕາຄອງຮ່ອງນ້ຳເນາະ, ກະໄດ້ຂຶ້ນແຜນສົມທົບ ເພາະວ່າອາໄສກຳລັງຂອງອົງການຈັດຕັ້ງມະຫາຊົນແມ່ນມີຫຼາຍ ແລະ ສະເພາະພວກເຮົາກະໄດ້ດຳເນີນມາແລ້ວເນາະ, ປັດຈຸບັນນີ້ ເລີ່ມແຕ່ປີ 2018 ເຮົາກະເລີ່ມຕັ້ງແຕ່ເດືອນ 1 ເປັນຕົ້ນມາ ແລະ ວຽກທີ່ເຮົາສຸມໃສ່ຫຼັກໆ ປັດຈຸບັນນີ້ເຮົາອີກສຸມໃສ່ສອງເສັ້ນທາງ ທີ່ວ່າເຮົາຍັງບໍ່ມີພະນັກງານປັດກວາດປະຈຳເນາະ ແລະ ຍັງມີບັນຫາທາງຮົກເຮື້ອ ຂີ້ເຫຍື້ອ ມີຄົນລັກເອົາມາຖິ້ມ, ໂດຍສະເພາະແມ່ນທາງ 450 ປີ ເສັ້ນທາງໜອງບຶກເນາະ ໜອງບົວທອງ, ອັນນີ້ກໍເປັນຫົນທາງທີ່ວ່າເປື້ອນ ແລະ ນອກນັ້ນກໍຍັງມີເສັ້ນອື່ນໆ. ອັນນີ້ພວກເຮົາໄດ້ວາງແຜນຈັດກຳລັງກັນເນາະ. ສະເພາະເສັ້ນທາງໜອງບຶກ ໜອງບົວທອງນີ້ ເຮົາກໍມອບໃຫ້ທາງ ຄບຕ ເມືອງ ສົມທົບກັບບັນດາຫ້ອງການທີ່ຢູ່ຕາມເສັ້ນທາງນັ້ນ, ໂດຍສະເພາະຫ້ອງການໃຫຍ່ໆຢູ່ເສັ້ນທາງໜອງບຶກ ໜອງບົວທອງ ກໍມີທັງກະຊວງຊັບພະຍາກອນທຳມະຊາດສິ່ງແວດລ້ອມ, ມີພະແນກຖະແຫຼງຂ່າວ ແລະ ວັດທະນະທຳ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ມີຝ່າຍປະຕິບັດການໄຟຟ້ານະຄອນຫຼວງ ທີ່ເພິ່ນເປັນເຈົ້າການຢູ່ຫັ້ນເນາະ. ທຸກໆເດືອນນີ້ແມ່ນພວກເຮົາໄດ້ສົມທົບກຳລັງນຳເພິ່ນ ແລະ ເອົາທັງພໍ່ແມ່ປະຊາຊົນຢູ່ເຂດບ້ານນັ້ນມາຮ່ວມກັນອອກແຮງງານເນາະ ດ້ວຍການຕັດຫຍ້າ, ຖາງຫຍ້າ, ເກັບຂີ້ເຫຍື້ອ, ມ້ຽນມັດຂີ້ເຫຍື້ອ ແລ້ວກະປັດຂີ້ຝຸ່ນຢູ່ຕາມເສັ້ນທາງນັ້ນເນາະ. ແຕ່ວ່າກໍເຮົາຍັງເຫັນຢູ່ວ່າຂີ້ຝຸ່ນນີ້ຍັງເປັນບັນຫາໜັກຢູ່ເສັ້ນທາງດັ່ງກ່າວ. ສະເພາະທາງ 450 ປີນີ້, ທາງ 450 ປີນີ້ ສະເພາະປີນີ້ນີ້ແມ່ນພວກເຮົາເປັນຫຼັກເນາະ, ຫ້ອງການ ຄບຕ ພວກເຮົາເປັນຫຼັກ, ແຕ່ເຮົາຈະໄດ້ສົມທົບກັບທັງອົງການຈັດຕັ້ງມະຫາຊົນ ທັງສາມອົງການຈັດຕັ້ງມະຫາຊົນ ແລ້ວກະແນວລາວສ້າງຊາດເຮົາຫັ້ນເນາະ ໄດ້ຮ່ວມກັນວາງແຜນການອອກແຮງງານເດືອນໜຶ່ງ ແລະ ແມ່ນເຮົາໃຫ້ອົງການໜຶ່ງລົງເຮັດເນາະ. ຖືວ່າໃນ 3 ເດືອນຜ່ານມານີ້ ແຕ່ເດືອນ 1 ຮອດເດືອນມີນານີ້ ແມ່ນພວກເຮົາໄດ້ເລີ່ມປະຕິບັດແລ້ວ. ໂດຍສະເພາະກໍແມ່ນຖືວ່າເດືອນ 1 ແລະ ແມ່ນ ສະຫະພັນກຳມະບານນະຄອນຫຼວງໄດ້ເປັນເຈົ້າການ, ເດືອນ 2 ລະແມ່ນສະຫະພັນແມ່ຍິງນະຄອນຫຼວງ, ເດືອນ 3 ລະແມ່ນຊາວໜຸ່ມເນາະ. ແຕ່ວ່າຫຼັກໆທີ່ເຮັດເປັນວຽກໜັກຫັ້ນລະແມ່ນພວກເຮົານຳໃຊ້ກົນຈັກ ແລ້ວກະຈັກຕັດຫຍ້າເນາະ, ເຮົາຕັດອະນາໄມ ຖືວ່າດຽວນີ້ກະໃກ້ຈະສຳເລັດ ແລະ ຕໍ່ຈາກນັ້ນເນາະ ເຮົາຈະຈັດໃຫ້ມີພະນັກງານປະຈຳອະນາໄມຢູ່ໃນເສັ້ນທາງນັ້ນເນາະ ດ້ວຍການນຳໃຊ້ງົບປະມານທີ່ມີຈຳກັດຂອງພວກເຮົາຫັ້ນແຫຼະ ແລະ ໃນຕໍ່ໄປແລ້ວພວກເຮົາກໍຄິດວ່າຊິໄດ້ເຮັດໃຫ້ທາງອື່ນໆນີ້ອີກເນາະ ໃຫ້ມັນມີຄວາມສະອາດ. ສຳລັບການຈັດຕັ້ງປະຕິບັດຕົວຈິງເນາະ ອັນນີ້ພວກເຮົາກໍຕ້ອງຂໍສະແດງຄວາມຂອບໃຈເຖິງພໍ່ແມ່ປະຊາຊົນ ແລ້ວກໍທັງພະນັກງານ ທະຫານ ຕຳຫຼວດ ເຈົ້າໜ້າທີ່ຕ່າງໆ ແລະ ໄດ້ໃຫ້ການຮ່ວມມືເປັນຢ່າງດີເນາະ ຕໍ່ກັບການເຂົ້າຮ່ວມຂະບວນການດັ່ງກ່າວນີ້. ຄືຜ່ານມານີ້ເຮົາພາກັນຈັດຕັ້ງປະຕິບັດ ນັດກັນຕັ້ງແຕ່ 6 ໂມງເຊົ້າເນາະ 6 ໂມງເຊົ້າ 6 ໂມງເຄິ່ງ ອັນນີ້ຖືວ່າຮອດເວລານັດໝາຍ ບັນດາສະມາຊິກພັກ ພະນັກງານ ຮອດພໍ່ແມ່ປະຊາຊົນ ກໍໄດ້ມາຮ່ວມເນາະ ມາເຂົ້າຮ່ວມຂະບວນການນຳເຮົາຢ່າງເປັນຂະບວນຟືດໆ. ອັນນີ້ຖ້າຫາກວ່າພວກເຮົາໄດ້ຈັດຕັ້ງຕະຫຼອດນີ້ ແລ້ວແມ່ນດີ ເຂົາເຈົ້າກໍໄດ້ມີພູມໃຈເນາະ ໃນການມີສ່ວນຮ່ວມ ເພາະວ່າປີນີ້ກໍເປັນປີພິເສດ ເປັນປີທ່ອງທ່ຽວລາວເຮົາເນາະ ແລ້ວກໍໃນພິເສດອີກເນາະ ແລະ ສະເພາະໃນເດືອນເມສານີ້ເນາະ ທາງກອງປະຊຸມອົງການປົກຄອງນະຄອນຫຼວງວຽງຈັນ ເພິ່ນກໍໄດ້ຕົກລົງແລ້ວເນາະວ່າ ພວກເຮົາ ນອກຈາກທີ່ວ່າພວກເຮົາຜ່ານມາເຮົາເປີດສັບປະດາ ຊົ່ວໂມງວຽງຈັນສະອາດເນາະ ບັດນີ້ພວກເຮົາຊິເປີດສັບປະດາວຽງຈັນສະອາດ ໝາຍຄວາມວ່າຈະເພີ່ມທະວີເນາະ ວຽກເລື່ອງການຈັດຕັ້ງປະຕິບັດໃຫ້ນະຄອນຫຼວງວຽງຈັນມີຄວາມສະອາດຈົບງາມ ເອີ້ນວ່າເປັນສັບປະດາວຽງຈັນສະອາດ. ເຊິ່ງວ່າຄວາມໝາຍຂອງສັບປະດາວຽງຈັນສະອາດກໍຄື ເຮົາຕ້ອງເຮັດໃຫ້ນະຄອນຫຼວງວຽງຈັນມີຄວາມສະອາດທຸກວັນເນາະ ບໍ່ໃຫ້ລໍຖ້າວ່າອາທິດໜຶ່ງ ຊົ່ວໂມງໜຶ່ງເຮັດນະ ໝາຍຄວາມວ່າຕໍ່ໄປນີ້ເຮົາຈະຕ້ອງໄດ້ເຮັດທຸກໆວັນເນາະ ແລະ ຖືວ່າອັນນີ້ກໍເປັນນະໂຍບາຍໃໝ່ອອກມາຂອງທາງອົງການປົກຄອງນະຄອນຫຼວງວຽງຈັນ ເຊິ່ງວ່າພວກເຮົາຈະເລີ່ມຈັດຕັ້ງປະຕິບັດໃນວັນທີ 1 ເດືອນ 4 ເນາະ ເດືອນເມສານີ້ ກໍຖືວ່າເປັນນິມິດໝາຍທີ່ດີ ເພາະວ່າໃນເດືອນເມສານີ້ແມ່ນເປັນເດືອນແຫ່ງການສະເຫຼີມສະຫຼອງບຸນປະເພນີເນາະ ໂດຍສະເພາະແມ່ນບຸນປີໃໝ່ລາວຂອງພວກເຮົາ. ຄວາມໝາຍຄືບຸນປີໃໝ່ຂອງຊາວລາວເຮົາສ່ວນຫຼາຍຄົນເນາະ ກໍຕ້ອງໄດ້ ຄົນລາວສ່ວນຫຼາຍ ປະຊາຊົນພົນລະເມືອງລາວເຮົາເນາະ ຫຼືວ່າຄອບຄົວ ພວກເຮົາກໍເຊື່ອຖືກັນມາຕັ້ງແຕ່ດົນນານແລ້ວເນາະ ວ່າໃນມື້ປີໃໝ່ ຖ້າເຮົາຢາກມີຄວາມສຸກ ມີຄວາມຈະເລີນ ມີສິ່ງໃໝ່ໆເຂົ້າມາໃນຊີວິດ ອັນເກົ່າ ອັນເປື້ອນ ອັນເປິ ອັນບໍ່ຈົບບໍ່ງາມ ພວກເຮົາຕ້ອງໄດ້ຊຳລະສະສາງອອກ. ອັນນີ້ມັນກໍຕິດພັນກັບການຮັກສາຄວາມສະອາດ. ສະນັ້ນ ພວກເຮົາຈຶ່ງຖືເອົານິມິດໝາຍຂອງເດືອນເມສານີ້ ເປັນເດືອນແຫ່ງຄວາມສະອາດເນາະ ແລ້ວກໍຕໍ່ໆໄປອີກ ບໍ່ແມ່ນວ່າຊິໃຫ້ສະອາດແຕ່ຢູ່ໃນເດືອນເມສາ. ສະນັ້ນມັນເປັນນິມິດໝາຍເປີດຂະບວນການດັ່ງກ່າວນີ້ ເອີ້ນວ່າສັບປະດາວຽງຈັນສະອາດ. ກໍຄິດວ່າຢາກໃຫ້ປະຊາຊົນພົນລະເມືອງທີ່ອາໄສຢູ່ໃນນະຄອນຫຼວງວຽງຈັນນີ້ ພວກເຮົາເນາະ ຊ່ວຍກັນຫັ້ນແຫຼະໝົດທຸກຄົນເນາະ ໃນການຮັກສາຄວາມສະອາດ ຄວາມຈົບຄວາມງາມຂອງບ້ານຂອງເມືອງເຮົາ. ເຮັດແນວໃດຊິເຮັດໃຫ້ນະຄອນຫຼວງວຽງຈັນເປັນເມືອງທີ່ໜ້າຢູ່ເນາະ ສະອາດເນາະ ສີວິໄລ ຕາມທິດ 6 ສ ຂອງນະຄອນຫຼວງວຽງຈັນວາງອອກຫັ້ນ. ເຮັດແນວໃດແລ້ວພວກເຮົາກໍຂໍຮ່ວມແຮງຮ່ວມໃຈຈາກຍາດຕິພີ່ນ້ອງ ພໍ່ແມ່ປະຊາຊົນຫັ້ນແຫຼະ. ສຳຄັນແລ້ວແມ່ນເລີ່ມຈາກຕົນເອງ ຄອບຄົວຕົນເອງເນາະ. ໜຶ່ງແຫຼະ ຢ່າເອົາຂີ້ເຫຍື້ອໄປຖິ້ມຊະຊາຍເນາະ ກໍຂໍໃຫ້ຖິ້ມຢູ່ໃນຂອບເຂດຂອງຕົນເອງ ແລ້ວກໍມ້ຽນມັດໃຫ້ດີ. ພວກເຮົາມີລົດບໍລິການແລ້ວເນາະ ດຽວນີ້ກໍຢາກໃຫ້ເຂົ້າໃຈນຳກັນ. ເບີໂທຕິດຕໍ່ພວກເຮົາກໍແຈ້ງລົງທາງໜັງສືພິມ ທາງວິທະຍຸ ທາງໂທລະພາບເນາະ ຫຼືວ່າທາງເຟສບຸກເນາະ ພວກທ່ານກໍສາມາດຕິດຕໍ່ຫາໄດ້. ກໍລະນີວ່າຢາກເອົາຂີ້ເຫຍື້ອ ບໍ່ໃຫ້ມີຂໍ້ອ້າງວ່າຢາກເອົາຂີ້ເຫຍື້ອໄປຖິ້ມ ແຕ່ບໍ່ມີລົດມາເອົາ ແຕ່ບໍ່ມີໃຜມາເອົາເນາະ. ແຕ່ວ່າໃນການຖິ້ມ ພວກທ່ານກໍຕ້ອງໄດ້ມີຄ່າໃຊ້ຈ່າຍ ຄ່າສິ້ນເປືອງເນາະ. ອັນນີ້ແນ່ນອນແຫຼະ ມັນເປັນການປະກອບສ່ວນເນາະ ຮັກສາຄວາມສະອາດຂອງບ້ານຂອງເມືອງ. ເຮົາບໍ່ຢາກສູນເສຍ ບໍ່ຢາກຈ່າຍຫຍັງຈັກໜ້ອຍ ແລ້ວສ້າງບັນຫາໃຫ້ບ້ານໃຫ້ເມືອງນີ້ ມັນກໍບໍ່ໄດ້ເນາະ. ພວກເຮົາມີລະບຽບ ພວກເຮົາກໍຕ້ອງໄດ້ນອນຢູ່ໃນລະບຽບ ປະຕິບັດຕາມລະບຽບຂອງຄົນນະຄອນຫຼວງຫັ້ນແຫຼະເນາະ. ກະຢູ່ນະຄອນຫຼວງກໍຕ້ອງປະຕິບັດລະບຽບຂອງນະຄອນຫຼວງໃຫ້ເຂັ້ມງວດເນາະເຈົ້າ. ປະຕິບັດ